ເກົ່າ ໃຫ້ຈາເວົ້າແບບສຸພັນ ຮູ້ແລ້ວວ່າມາຢືມເງິນ ມາຢືມເງິນຊັ້ນແໝ. ການມາຢືມເງິນຢືມທອງນີ້ ສ່ວນວ່າເງິນທອງຂອງເຂົານະ ບໍ່ອຶດບໍ່ຢາກ ຊິເອົາຈັກລ້ານ ຊິເອົາຈັກເທົ່າໃດກໍໄດ້ເລີຍ. ເສດຖີສົມບູນບໍ່ເຄີຍອຶດເງິນອຶດທອງ ແຕ່ວ່າການຢືມເງິນຢືມທອງ ມັນຕ້ອງມີຂອງມາປະກັນ ເຊັ່ນວ່າ ງົວ ຄວາຍ ແມ່ນ ໄຮ່ນາສາໂທ ດິນໄຮ່ດິນນາພຸ້ນນະເນາະ ເອົາມາປະກັນເນາະ. ແມ່ນ ມີແນວຮັບປະກັນຢູ່ບໍ່ນີ້? ເຈົ້າຊິເອົາຫຍັງມາປະກັນ? ດຽວ ສ່ຽວ ມັນຊິເອົາຫຍັງຮັບປະກັນສ່ຽວ? ລູກຄິດວ່າຖ້າຊິມີແນວປະກັນນັ້ນກໍຄືລູກ ແຕ່ວ່າໃຫ້ລູກຂໍເວົ້າກັບລູກຈັກຄຳກ່ອນເດີພໍ່ ຈັ່ງຊິເຂົ້າມາຫາພໍ່. ດຽວໆໆ ລູກນີ້ເປັນຜູ້ຊາຍຫຼືຜູ້ຍິງ? ລູກຜູ້ຊາຍ ຜູ້ຍິງ? ລູກຜູ້ຊາຍເດີພໍ່. ເອົາ ເວົ້າກັນເບິ່ງ ຕົກລົງກັນຈັ່ງໃດ ເວົ້າກັນເບິ່ງ. ກ່ອນພໍ່ຊິເວົ້າສູ່ເຈົ້າຟັງ. ຫຍັງພໍ່? ວ່າຈັ່ງໃດພໍ່? ໃຫ້ເຂົາຄຸຍກັນສາກ່ອນ. ໂອ້ ພໍ່ຄິດວ່າຈະເອົາເຈົ້ານີ້ໄປຈຳນອງເອົາເງິນ ເພື່ອໄປໄຖ່ຖອນແມ່ຂອງເຈົ້າ ເຈົ້າຊິວ່າຈັ່ງໃດລູກຫຼານ? ຄືວ່າຈັ່ງຊັ້ນລະພໍ່? ເອົາ ກໍຊ່ອຍພໍ່ບໍ່ໄດ້ບໍ່ ສ່ຳນີ້ບໍ່? ຈັ່ງໃດກໍພໍ່? ເອົາ ເຂົາເຈົ້າຊິເອົາລູກມາປະກັນນີ້ ຊິເອົາ ພໍ່ບໍ່ຢາກຢູ່ເດ້ພໍ່. ຮະ? ບໍ່ຢາກຢູ່ຈັ່ງ ຊິເອົາໃຫ້ລາວຢູ່ບໍ່ລະ? ເຮັດຈັ່ງໃດພໍ່? ລູກເອງກໍບໍ່ຢາກຢູ່ ຈັ່ງໃດກໍ ບັກຊາຍຈັນ ມຶງຢ່າຂືນຄຳພໍ່ນະ ຖ້າມຶງຍັງຂືນ ກູຊິບີບຄໍມຶງຖິ້ມລູກແບບນີ້ ບາດພໍ່ຕົກທຸກໄດ້ຍາກ ເປັນຫຍັງລູກຈຶ່ງວ່າແບບນີ້? ກູຢຽບຄໍມຶງຖິ້ມຕາຍຄາທີ່ ເຂົ້າໃຈບໍ່? ວ່າພໍ່ເປັນທຸກສ່ຳໃດ ລູກຫຼານ ຟັງຄຳພໍ່ ຢູ່ນຳພໍ່ ຈະໄດ້ເງິນໄປໃຫ້ແມ່ເຈົ້າ ຢູ່ບໍ່ລູກ? ບັກຫ່ານີ້ຄິດຮອດເມຍແຮງ ຈະຂ້າລູກຂ້າ. ໂອ້ຍ ພໍໄດ້ຟັງ ໂອ້ຍ ຄຳເວົ້າ ເຮັດໃຫ້ບໍ່ຊ່ອຍພໍ່ເລີຍ ບໍ່ຊ່ອຍລະພໍ່ ມຶງຊິຂ້າຖິ້ມແທ້ກູວ່າ ກູແນມມຶງນິໄສ. ໂອ້ຍ ເນາະ ພໍໄດ້ຟັງ ໂອ້ຍ ຄຳເວົ້າພໍ່ຂອງເຮົາ.